ສະບາຍດີເພື່ອນໆເນາະ, ໃນຄລິບນີ້ແອດຈະມາແນະນຳ ຫຼືວ່າມາສອນວິທີການອອມຄຳເນາະ, ສຳລັບໃຜທີ່ມັກອອມຄຳເນາະ ກໍຄືຕ້ອງເບິ່ງຄລິບນີ້ເດີເນາະ. ເຊິ່ງຄລິບນີ້ຈະແມ່ນອອມຄຳທາງຮ້ານຄຳພູວົງເນາະ, ຕົວນີ້ເນາະ. ຕົວນີ້ຈະເປັນມູນຄ່າປັດຈຸບັນເນາະ, ອັນນີ້ຈະເປັນຕົ້ນທຶນທີ່ແອດຊື້ເນາະ. ເຊິ່ງອັນນີ້ຈະວ່າຫຼຸບທຶນອີ່ຫຍັງ ມັນຈະຢູ່ນີ້ໝົດເລີຍເນາະ ຫຼືວ່າໄດ້ກຳໄລເນາະ. ເອົາ ກ່ອນອື່ນເນາະ ໃຫ້ເພື່ອນໆເຂົ້າໄປທີ່ Play Store ຫຼື App Store ເນາະ ເພື່ອໄປໂຫຼດແອັບມາໃຊ້ງານເນາະ. ເຂົ້າໄປທີ່ການຄົ້ນຫາເນາະ ແລ້ວກໍພິມຄຳວ່າເນາະ Easy Gold ເນາະ. ລອງເນາະ EASY ເນາະ Gold ພິມຕົວນີ້ເນາະ. ໜ້າຕ່າງກໍຈະປະມານນີ້ເນາະ. ໃຫ້ເພື່ອນໆ ອັນນີ້ແອດຈະໂຫຼດແລ້ວເນາະ ກໍໃຫ້ເພື່ອນໆເປີດເຂົ້າໄປເລີຍ. ສົມມຸດໂຫຼດແລ້ວເນາະ ມັນກໍຈະ